ນີ້ ໄດ້ແລ້ວ ປະຢູ່ຫ້ອງແບບນີ້ເນີ ບົວເນີ. ເຄື່ອງທີ່ວ່າຊັກແລ້ວ ແລ້ວກໍມາໃສ່ຢູ່ນີ້ ຫຼັງຈາກນຸ່ງແລ້ວກໍມາໃສ່ຢູ່ນີ້ ຖ້າມັນຫຼາຍແລ້ວກໍເອົາໄປຊັກ. ຊ່າງຊັກບໍ່? ລູກຊ່າງ ຊ່າງຊັກບໍ່? ຊັກເຄື່ອງ ຊ່າງບໍ່? ຊ່າງບໍ່? ເປີດພາບອອກມາພີ່ນ້ອງເອີຍເນາະ ນີ້ຢູ່ກັບຕາເວັນແດງໆ ໃນເວລາຕອນເຊົ້າພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ກະດຽວນີ້ຄູດອຍຢູ່ທີ່ບ້ານຂອງອ້າຍຮັກເນາະພີ່ນ້ອງ ກະຄືເມືອງຜາອຸດົມ ແຂວງບໍ່ແກ້ວ ເຊິ່ງວ່າໃນຄລິບນີ້ເນາະ ຄູດອຍຈະເດີນທາງໄປຫານ້ອງບົວກັບນ້ອງບີ ເຊິ່ງວ່າເປັນສອງເອື້ອຍນ້ອງພີ່ນ້ອງ ທີ່ວ່າຄູດອຍໄປເຈີ ກະຄືຢູ່ກອງຂະຫຍະເນາະ ກະຄືສອງເອື້ອຍນ້ອງທີ່ວ່າໄປເຂ່ຍກອງຂະຫຍະເພື່ອຫາຄືກະປ໋ອງໄປຂາຍຫັ້ນແຫຼະພີ່ນ້ອງເອີຍເນາະ. ກະມື້ນີ້ມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາພີ່ນ້ອງເນາະ ໃຫ້ຄູດອຍຊື້ເຄື່ອງຊື້ຂອງນັ້ນແຫຼະ ໄປໃຫ້ກັບນ້ອງບົວນ້ອງບີພີ່ນ້ອງເອີຍເນາະ. ນີ້ຢູ່ກະຕ່ານີ້ເຕັມເນາະ ຢູ່ສາລົດດື່ມ. ດຽວເຮົາຄ່ອຍໄປເບິ່ງນຳກັນເນາະວ່າ ຜູ້ໃຫຍ່ໃຈບຸນທີ່ວ່າຝາກເງິນໃຫ້ຄູດອຍຊື້ເຄື່ອງຊື້ຂອງນີ້ຈະເປັນທ່ານໃດ ແລ້ວກະຄູດອຍຊື້ມີຫຍັງແດ່ໃຫ້ກັບນ້ອງບົວນ້ອງບີ. ດຽວເຮົາຄ່ອຍໄປເບິ່ງ ແລ້ວກະໄປຕິດຕາມນຳກັນຢູ່ທີ່ບ້ານຂອງນ້ອງບົວນ້ອງບີພຸ້ນເນາະ. ດຽວນີ້ເຮົາກະມາຮອດຢູ່ທີ່ໜ້າເຮືອນຂອງນ້ອງບົວນ້ອງບີເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ ອ້າຍເພິ່ນມາຮັບເນາະ. ປະນີ້ກ່ອນກໍໄດ້ ປະຢູ່ນີ້ກ່ອນກໍໄດ້ ປະຢູ່ລຸ່ມນີ້ກ່ອນກໍໄດ້. ປະໂທ້ ເຂົ້າມາກິນເຂົ້າ. ໂດຍ ເຊີນແຊບ. ພໍດີເອື້ອຍເພິ່ນກຳລັງກິນເຂົ້າພີ່ນ້ອງເອີຍ. ປາໂທ້ ກິນເຂົ້າກັບຫຍັງ? ປາ ພາເຂົ້າຄວາມສູງ ຄົນບໍ່ຫຼາຍ ຖ້ວຍອັນດຽວພີ່ນ້ອງ ອອກກັນ. ປາໂທ້ ກິນເຂົ້າກັບຫຍັງລູກ? ຫຶ ສະບາຍດີບໍ່? ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີລູກ ສະບາຍດີມາ ບີ ບີ. ເອົ້າ ສະບາຍດີ ຄັນວ່າຍິ້ມ. ໂອ້ຍ ມື້ນີ້ນີ້ເຫັນອັນຮອຍຍິ້ມຂອງນ້ອງບີພີ່ນ້ອງເອີຍເນາະນີ້. ສະບາຍດີເບິ່ງລູກນີ້. ບໍ່ສະບາຍດີ ບໍ່ເອົາຂະໜົມໃຫ້ກິນແຫຼະ. ລາວເອ ສະບາຍດີ ມັນ ມາ ສະບາຍດີມາ ເອົາຂະໜົມໃຫ້ກິນນີ້ ອ້າຍຊື້ຂະໜົມໄວ້ ຄວາມຫຼາຍຢູ່ຫັ້ນນະ. ລາວເອ ມາຂະໜົມ ມາຂະໜົມ ສະບາຍດີ ຢວນມາຂະໜົມ. ໂດຍ ເອື້ອຍ ອັນນີ້ແມ່ນຊີ້ນນະ ອັນນີ້ແມ່ນຊີ້ນ ແລ້ວກະເຮັດໃຫ້ນ້ອງບົວນ້ອງບີເພິ່ນກິນ ແລ້ວກະກິນນຳກັນນີ້ແຫຼະ. ຍ່າງກໍໄດ້ ຈະໄດ້ກໍໄດ້. ປາໂທ້ ປາໂທ້ ອັນນີ້ເປັນເຂົ້າໄຮ່ເຂົ້ານານີ້. ປົນກັນ ເຂົ້າໄຮ່ເຂົ້ານາ ປົນກັນ. ໂອ້ ອັນນີ້ເປັນລູກເອື້ອຍກະ? ແມ່ນ. ໂອ້ ເອົາ ສະບາຍດີເພິ່ນເດ້ເອື້ອຍ. ສະບາຍດີ. ໂດຍ ປາໂທ້ ມາລະ ມາພີ້ມາ ສະບາຍດີເບິ່ງ. ໂອ້ ອາຍພີ່ນ້ອງເອີຍ ປາໂທ້ ຟືນນີ້ ປາໂທ້ ຕອກຢູ່ທາງເທິງພຸ້ນນີ້. ອັນຜູ້ນັ້ນເປັນລູກກົກຂອງເອື້ອຍຕິ? ບໍ່ ລູກທີສອງ. ລູກທີສອງ. ອໍ ລູກກົກເດ້ຊັ້ນນະ ບໍ່ຢູ່. ລູກກົກເອົາຜົວແລ້ວ. ເອົາຜົວແລ້ວ. ໂອ້ ເປັນຜູ້ຍິງເນາະ. ສະແດງວ່າດຽວນີ້ຢູ່ເຮືອນຫຼັງນີ້ກໍຄືມີແຕ່ເອື້ອຍກັບລູກຜູ້ນີ້ເນາະ. ແລ້ວກໍກັບນ້ອງບົວນ້ອງບີເນາະ. ເຈົ້າ. ອໍ ໂດຍ ດຽວເອື້ອຍ ລູກຜູ້ທີສາມໄປຈ້າງພຸ້ນ ໄປ ໂອ້ ມີສາມຄົນ. ໂອ້ ລູກທີສາມໄປຈ້າງເນາະ. ປາໂຕ ສະບາຍດີເບິ່ງລູກ ສະບາຍດີເບິ່ງ. ອາຍພີ່ນ້ອງເອີຍ. ປາໂທ ໜາວບໍ່? ໜາວ. ໜາວ. ຄືບໍ່ນຸ່ງເສື້ອຍາວເດ້? ກັດ ບີກັດ ກັດ ເອີ. ເໝືອນມັນປວດ. ໂດຍ ນີ້ກະຄືມື້ນີ້ ບົວນັ່ງຫັ້ນ ບົວ ບີມານັ່ງພີ້ໄວ້ ມານັ່ງພີ້ໄວ້ ໄປ ນັ່ງນຳເອື້ອຍໄປ. ໂທ້ ດຽວມີຄົນໂທມາພີ່ນ້ອງເອີຍເນາະ. ໂອ້ ນ້ອງພິງໂທມາພີ່ນ້ອງເນາະນີ້ ຂໍໂທດຂໍອະໄພເດີ. ມື້ນີ້ກັບໄປເຮືອນຖືກບິດຫູແລ້ວບໍ່ຮັບສາຍພີ່ນ້ອງເອີຍ. ຍັງມີວຽກຢູ່ບຶດໜຶ່ງກ່ອນເນາະພີ່ນ້ອງເນາະ. ນີ້ກະຄືມື້ນີ້ມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາຄືເກົ່າ ບອກວ່າໃຫ້ນ້ອງນີ້ຊື້ຫຼາຍສິ່ງຫຼາຍຢ່າງຢູ່. ກະຄືມື້ກີ້ແມ່ນຊີ້ນນີ້ ແລ້ວກະໂຕນີ້ກະເປັນໄຂ່. ດຽວຮັບສາຍກ່ອນເນາະພີ່ນ້ອງ. ອາໂຫຼ ໂດຍ ພິງ ອາໂຫຼ ອາໂຫຼ. ໂອ້ ລຸງອິງໃຫ້. ໂດຍ ພິງ ອ້າຍຍັງມີວຽກນີ້ ອ້າຍຍັງຖ່າຍຄລິບຢູ່ນີ້ ນີ້ ວາງສາຍກ່ອນເດີ. ໂດຍ ກະມື້ກີ້ແມ່ນຊີ້ນ ເພາະວ່າຜູ້ໃຫຍ່ເພິ່ນ ຜູ້ໃຫຍ່ໃຈບຸນເພິ່ນຢ້ານອັນນ້ອງເພິ່ນບໍ່ມີອັນກິນນີ້ ແລ້ວກະໂຕນີ້ເປັນໄຂ່ ນີ້ ກະໄຂ່ນີ້ກະປະກິນຫຼາຍມື້ ແລ້ວກະໂຕນີ້ເປັນນ້ຳມັນ ນີ້ ນ້ອງວ່າຈະຊື້ມາຫຼາຍ ໂອ້ ແຕ່ວ່າບໍ່ສ້າງຕ່າງ ເພາະວ່າເປັນລົດຈັກຫັ້ນນະ. ອັນນີ້ເປັນແຟັບ ອັນນີ້ເປັນຂະໜົມ. ເອົ້າ ຂອບໃຈເດ້ ຂອບໃຈເດ້. ໂດຍ ປ້າ ບີ ຄືວ່ານຸ່ງເຄື່ອງແນວນັ້ນ? ເອີ ກໍຕຸບລະແດງຕາໜ່າຍອັນເຫຼືອງ. ປ້າ ໂທ້ ນ້ອງບີນີ້ເນາະ. ເມື່ອຍບີ ອີນຳໂລດອີກໄອ້ເຄິ່ງເຄິ່ງ. ໂດຍ ອັນນີ້ເປັນແຊມພູ ໃຫ້ອັນນ້ອງເພິ່ນສະຫົວເດ້. ເອີ ສະອີຕັງແວດ ສະ ສະເປັນເກລືອ. ອັນນີ້ຢາສີແຂ້ວ ອັນນີ້ໄມ້ສີແຂ້ວ ຂອງນ້ອງບົວ ຂອງນ້ອງບີ. ອັນນີ້ກໍແມ່ນສະບູ ກໍໃສ່ນຳກັນນີ້ແຫຼະ ສະບູໄປເປັນແຟັບ ເປັນສະບູ. ອັນນີ້ຢາມັດຜົມໃຫ້ນ້ອງບີ ເອີ ນ້ອງບົວ. ເອົ້າ ມັດຜົມເດີ. ນີ້ ຕົວນີ້ກໍຄືກັນ ຕົວນີ້ກໍເປັນກິບ. ໂອ້ຍ ນີ້ກິບ ເລຍ ງາມເນາະ ກິບເນີ. ໂອ້ ລືມອັນໜຶ່ງ ລືມຊື້ຫວີ ຫວີກໍມີເນາະ ຢູ່ເຮືອນເນາະ. ອໍ ອັນນີ້ເປັນຢາງມັດຜົມນີ້ ງາມໆນີ້ ຄວາມໜ້າຮັກ. ເອົ້າ ແລ້ວກະອັນນີ້ເປັນແຫວນ ນີ້ ຫວີຜົມ ແລ້ວກະເບິ່ງແຫວນເນີ. ແລ້ວກະຕົວນີ້ເປັນກະຕ່າ ກະຕ່ານີ້ມີຢູ່ສອງອັນ ດຽວຈະບອກນ້ອງບົວກ່ອນ. ນີ້ ບົວ ບົວ ນີ້ ຕົວນີ້ກະຕ່າມັນມີສອງອັນ ແລ້ວກະອັນໜຶ່ງລະແມ່ນໂຕສີຂຽວນີ້ໃສ່ເຄື່ອງທີ່ວ່າຊັກແລ້ວ ແລ້ວສົມມຸດວ່າເຄື່ອງທີ່ວ່ານຸ່ງຍັງບໍ່ໄດ້ຊັກ ແລ້ວກະເວລາແກ້ ແກ້ແລ້ວກະໃສ່ໂຕສີແດງນີ້ເນີ ແລ້ວກະເອົາໄປຊັກ. ເຂົ້າໃຈບໍ່? ເຂົ້າໃຈບໍ່? ດຽວມີສັກອ້ວນນະ ມີບໍ່ຕັນສັກ ຄືແປດນະ ມີຕັນສັກ ແສງເອັດ. ແຕ່ນີ້ພະຍາຍາມ ພະຍາຍາມກໍຄື ໃຫ້ນ້ອງເພິ່ນຫວີຜົມ ຫວີຜົມ ມັດຜົມຫັ້ນນະ ເຄື່ອງ ຄືວ່າ ໂຕນັ້ນຊື່ວ່າໝາບັກຫຼາຍໆ ຄືວ່າບໍ່ນຸ່ງ ຄືວ່ານຸ່ງແຕ່ເຄື່ອງເກົ່າ. ໂອ້ຍ ນຸ່ງມາຫຼັງປິດປອດປິດ. ຈື່ແລ້ວຕິ ບົວ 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 ມາເບິ່ງ ເບິ່ງລະ ຖອດອັນນີ້ເບິ່ງ ຖອດອັນນີ້ເບິ່ງ. ມືຖືຢ່າຕັກຕິດຕາໂຫ ເອີ ໂອນ. ຢ່າໂຕ ບໍ່ໄດ້ ບໍ່ວ່າບໍ່ໄດ້. ນີ້ ໄດ້ແລ້ວ ປະຢູ່ຫ້ອງແບບນີ້ເນີ ບົວເນີ. ເຄື່ອງທີ່ວ່າຊັກແລ້ວ ແລ້ວກໍມາໃສ່ຢູ່ນີ້ ຫຼັງຈາກນຸ່ງແລ້ວກໍມາໃສ່ຢູ່ນີ້ ຖ້າມັນຫຼາຍແລ້ວກໍເອົາໄປຊັກ. ຊ່າງຊັກບໍ່? ລູກຊ່າງ ຊ່າງຊັກບໍ່? ຊັກເຄື່ອງ ຊ່າງບໍ່? ຊ່າງບໍ່? ໂອ້ ປາໂຕ ບີ ບີ ເຄື່ອງຫຼິ້ນດູ. ເອີ ໝໍນ້ອຍ ໝໍໂຍ ຫ້ອຍໝົດເນາະ ໂອລະ ຫ້ອຍ ຫ້ອຍຕະກາງ ຫ້ອຍ ໝູ່ຄຸຍ ຕັນສະຫງວງນະ ປາດເປດຕະລຶມ ປາຍຕະກາງຂົວ. ພຸ້ນ ມັນບໍ່ແມ່ນອັນຫຼິ້ນ ບີ. ປາໂທ ພີ່ນ້ອງເນາະ ນ້ອງບີນີ້ບໍ່ສົນໃຈກັບໂລກເລີຍ. ກໍຄືນ້ອງວ່າຫັ້ນແຫຼະ ໂຕນີ້ແລ້ວກໍທັງໝົດທັງມວນໂຕນີ້ທີ່ວ່ານ້ອງຊື້ມາມື້ນີ້ຫັ້ນ ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ກໍຄືພີ່ທົນ ຢູ່ທາງສະຫະລັດອາເມລິກາ. ເພິ່ນຝາກເງິນມານຳນ້ອງ ແລ້ວກໍໃຫ້ນ້ອງໄປຊື້ ແລ້ວກໍໂຕອັນແມ່ນຫຍັງ ທີ່ດິນບ່ອນທີ່ວ່າຈະສ້າງເຮືອນຫັ້ນ ຖ້າເປັນໄປໄດ້ກໍຄືຢາກໃຫ້ຫາຄົນໄປຖາງໃຫ້ ປະມານສອງຄົນ ຖາງມື້ນີ້ກໍໄດ້ ກໍຊິມີບໍ່ຄົນ ປະມານສອງຄົນ ແລ້ວກໍຖາງ ແລ້ວກໍເຄຍພ້ອມຫັ້ນນະ. ຖາງແລ້ວກໍເຄຍ ເຄຍ ເຄຍໄວ້ເປັນບ່ອນ ຈະໃຫ້ມື້ໜຶ່ງ 150,000 ກໍປະມານສອງຄົນຖາງ ມັນກໍບໍ່ຮອດລະມື້ໜຶ່ງຫັ້ນນະ ເພາະວ່າມັນໜ້ອຍດຽວໄດ້ເນາະ ປະມານສອງຄົນຈະໃຫ້ມື້ໜຶ່ງ 150,000. ໂອ້ ຖາງມື້ນີ້ ເມື່ອກີ້ນະ ຕອບໃຫ້ງານ ຖາງມື້ອື່ນ ມື້ນີ້ໄປຕອບໃຫ້ງານ. ອໍ ໂດຍ ໂດຍ ໂດຍ. ຊັ້ນດຽວນ້ອງຈະເອົາເງິນໃຫ້ກັບເອື້ອຍປະມານ 300,000 ແລ້ວກະມື້ອື່ນເອື້ອຍລະໄປຈ້າງເຂົາແດ່ ເພາະວ່າມື້ອື່ນນີ້ນ້ອງຈະບໍ່ໄດ້ຢູ່ຫັ້ນນະ. ຄົນນີ້ມີແລ້ວເນາະ ແຕ່ວ່າມື້ນີ້ບໍ່ທັນ ມື້ອື່ນນີ້ທັນເນາະ. ທັນພຸ້ງກີ້ ມື້ອື່ນທັນເນາະ. ເຮົາບໍ່ເລື່ອມເຈມາມາ ອັນກ່ອນນາຍເລື່ອມ ນີ້ເອື້ອຍ ແບບວ່າສົມມຸດວ່າ ສົມມຸດວ່ານີ້ ເບິ່ງຢູ່ນີ້ກ່ອນ ມັນງ່າຍດີ. ນີ້ສົມມຸດວ່າໂຕນີ້ເປັນແດນເນາະ ມັນເປັນແບບນີ້ເນາະ ນີ້ຕາມກະໂຫຼນີ້. ສົມມຸດວ່າໂຕນີ້ເປັນດິນຂອງນ້ອງບົວເພິ່ນ ຂອງອັນແມ່ນ້ອງບົວນ້ອງບີນີ້ນະ ແລ້ວກໍເຮົາກໍຖາງ ຫຼັງຈາກຖາງແລ້ວເຮົາກໍເຄຍມາປະໄວ້ຢູ່ແຄມແບບນີ້ນະ ເຄຍມາປະຢູ່ແດນແບບນີ້ນະ ແລ້ວມັນແຫ້ງເຮົາຈຶ່ງຈະຈູດ ໂຕທີ່ວ່າເຮົາເຄຍເປັນກອງເປັນກອງ ຄືເຮົາເຫາະໄຮ່ຫັ້ນເດ້. ເພາະວ່າຖ້າເຮົາຈະຖາງແລ້ວເຮົາຈະຈູດໝົດນີ້ມັນຈະດຳຫັ້ນນະ ແລ້ວມື້ໜຶ່ງຍາມຈະອອກໃໝ່ ເຮົາບໍ່ຢາກເຮັດແບບນັ້ນ ມີແຕ່ເຮົາຖາງ ແລ້ວກໍເຮົາຖາງໄດ້ສ່ຳໃດເຮົາກໍເຄຍກອງໄວ້ ກອງໄວ້ ກອງໄວ້ ເປັນກອງເປັນກອງຫັ້ນນະ ເນີ. ມື້ອື່ນແລ້ວກໍ ຖ້າບໍ່ທັນແລ້ວກໍມື້ອື່ນແລ້ວກໍບອກເຂົາໄປຖາງ. ໂທ້ ເບິ່ງ ແຊບ ຍັງບໍ່ລ້າງໜ້າຊ້ຳຕິ ນ້ອງບົວນີ້ ລ້າງໜ້າແລ້ວ ຕົວະ ລ້າງໜ້າປຸງບລຸຍ ນີ້ ຈຸບອອດ ບົວ ນີ້ ບັດນີ້ອາບນ້ຳແລ້ວກໍນີ້ ໄມ້ສີແຂ້ວເນີ ສີແຂ້ວເດີ ນີ້ແຊມພູ ເອີ ບ້ານເຢຈີເອົາລ້າງກາງ ເຢຈີຈູດລ້າງລຳໂພງ ໂຕນີ້ໄປສະຜົມເນີ ຫວີຜົມເດີເນີ ດຽວຈະຊື້ຫວີມາໃຫ້ຕື່ມ. ເອີ ຫວີຕັງອານ ຫວີຕາທົ່ງເລື່ອງ ຫວີປຣັບຫຼອງ ກິນແຊບ ຫວີເຂົ້າຜົມອັນນີ້ ກິນບັນຊາເອົາທູໆແລງ ເອົາລົດເຣຍ ຣອດຕະກູ ນີ້ເອື້ອຍ 7-8 ໂມງ ສົມມຸດວ່າຖ້າມັນມາຍຸມາຍະຫຼາຍຫັ້ນນະ ຕັດ ຕັດອອກກໍໄດ້ ດຽວມັນຫາຍາວ. ເພາະວ່າມັນເປັນແບບນີ້ລະ ມັນບໍ່ເປັນຕາເບິ່ງນີ້ເອື້ອຍ. ເພາະວ່າດຽວແຮງເປັນເຊື້ອໂລກ ແຮງອັນນັ້ນແຫຼະ ແຮງເຈືອແຮງອວຍຫັ້ນນະ. ເຮົາຕັດແລ້ວກໍເຮົາຢາກຮັກສາງ່າຍຫັ້ນນະ. ຕັດກໍບໍ່ແມ່ນວ່າຕັດມັນສັ້ນຫຼາຍ ເຮົາຕັດຄືແບບວ່າຮອດຄໍນີ້ ແບບວ່າມັນສັ້ນ ດຽວມັນຫາຍາວຫັ້ນນະ. ເພາະວ່າປະເປັນແບບນີ້ນີ້ ມາແຕ່ລະເທື່ອກໍຄືບໍ່ມີເລີຍທີ່ວ່າຈະຫວີຜົມຫັ້ນນະ ເປັນມາຍຸມາຍະແບບນີ້ຫັ້ນນະ. ໜ້າຕ່າງນີ້ນະ ໂພນໂອເຄ ໜ້າຕ່າງນະ ກະຕັງກູຫວີ ຕັງກູຫອມ. ບົວ ບົວ ນີ້ ດຽວນີ້ຫວີຜົມແລ້ວເນີ. ຖ້າບໍ່ຫວີຜົມ ມື້ໜ້ານີ້ອ້າຍບໍ່ຊື້ຂະໜົມມາໃຫ້ຕື່ມແຫຼະເນີ. ມື້ໜ້າຖ້າອ້າຍມານັ້ນແຫຼະ ໃຫ້ເຫັນຜົມນີ້ ໃຫ້ມັດໄວ້ນີ້. ດຽວນີ້ຢາງມັດຜົມກໍມີແລ້ວ ດຽວນີ້ນະ. ນີ້ ດຽວໃຫ້ອັນບົວເບິ່ງກ່ອນ. ເດັງດູພີ່ນະ ຈັນ ຈິກແວ່ນກ່ອນ ໃຫ້ນ້ອງບົວເບິ່ງວ່າຜົມງາມຫຼືວ່າບໍ່ງາມເນາະ. ອ້າວ ບົວ ເບິ່ງແວ່ນ ງາມບໍ່? ຜົມງາມບໍ່? ງາມບໍ່ງາມ? ເອີ. ອີນ້ອງໝໍໂທມາ ມາບໍ່ຕັດລົດນັກຂີ່ກະ ອີຍາມວຽກຍາມພາມັນເຈີ ຕານ້ອງເຄຍນ້ອງອ້ອມນ້ອງຕຳລາຍ. ສ່ວນຫຼາຍເອື້ອຍກໍບໍ່ທັນເນາະ ສ່ວນຫຼາຍກໍໄປເຊົ້າກັບຄ່ຳແບບນີ້. ລູກ 8 9 ໂມງ ໂອ້ ອີຣອດ 8 9 ໂມງ ເຊື່ອມາກູດ. ໂອ້ ຢ່າເລື່ອງ ແຕ່ລະມື້ນີ້ກັບມາກໍຄື 8 9 ໂມງກາງຄືນພຸ້ນ. ເອີ ອໍ ນະໄປຢາງລວດ 7 ໂມງ ລອດຕະກີ້ນະໄປໝໍ 8 ໂມງ. ບາງເທື່ອກໍ 7 ໂມງ 10 ໂມງນີ້ຢາກຕໍ່ຕະກາງໝໍ ຢ່າ ລອດ 10 ໂມງໄກຊິ. ບາງເທື່ອກໍ 7 ໂມງ ບາງເທື່ອກໍ 8 ໂມງ ບາງເທື່ອຮອດ 10 ໂມງ ພີ່ນ້ອງ. ເອື້ອຍເພິ່ນວ່າໄປເຮັດວຽກມານະ ເພາະວ່າເອົາແຮງກັນເນາະ ເອົາແຮງກັນ ແລ້ວກໍໄປຮອດຕອນແລງກໍສະຫຼຸບ ກະຊຸມແຊວກັນເລັກໆນ້ອຍໆເນາະ. ໄປຕັນຍາມຫຍ້າປະຕາວຽກ ຕັງກູເຕຍ ກູຕຳລາຍນະເຕ ນີ້ກູຊຶງເລື່ອງເລີຍນະ ລົດຕັນ. ໂດຍ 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 ກະເຄື່ອງໂຕນີ້ ທັງເຄື່ອງ ແລ້ວກະທັງອາໄຫຼ່ທຳໄມ ໂອ້ ນີ້ບໍ່ນຸ່ງຊົງ ນັ່ງກິນ. ອັນລວມທັງຄ່າເຄື່ອງ ທັງຄ່າຊີ້ນ ເປັນໄຂ່ເປັນກະຕ່າຕຳນີ້ຫັ້ນນະ ພໍດີໝົດລ້ານໜຶ່ງ ລ້ານປາຍໜ້ອຍໜຶ່ງ. ກໍຄືນ້ອງໄດ້ວ່າແຫຼະ ກໍຢາກໃຫ້ນ້ອງເພິ່ນແບບວ່າຢູ່ສະອາດ ກິນສະອາດຫັ້ນນະ. ບົວ ບໍ່ຢາກຊວນດອກ ຢາກນານ ຢາກຊວນແບບແຕ່ງນະຕິ. ບົວ ຈື່ແລ້ວເນາະ ອ້າຍວ່າເນາະ. ນີ້ ສາ ເຫັນບໍ່ນີ້? ໂຕນີ້ໃສ່ເຄື່ອງທີ່ວ່າຊັກແລ້ວ ໂຕນີ້ໃສ່ເຄື່ອງທີ່ວ່ານຸ່ງແລ້ວ ມັນຫຼາຍແລ້ວກໍເອົາໄປຊັກເນີ. ຈື່ເນາະ. ເອົາລະ ບໍ່ອັນວັນຊູຊູຈື່. ນີ້ ອັນນີ້ກິບຜົມນີ້ ເບິ່ງ ເບິ່ງ ບີ ບີ ມັນບໍ່ແມ່ນອັນຫຼິ້ນນີ້ລູກ. ນີ້ ມາ ກັບຫຼິ້ນມາລົດຈົກລົດສິບລໍ້ ເບິ່ງ ນີ້ ກິບຜົມຢູ່ນີ້ເດີ. ນີ້ ກິບຕົວນີ້ ນີ້ ນີ້ ໂອ້ ໂອ້ ນີ້ ໂອ້ ຜົມຟູເລີຍນີ້. ນີ້ ນີ້ເບິ່ງງາມບໍ່? ງາມ. ເອົານີ້ ບົວ ຫວີຜົມດີໆກ່ອນເນີ ຄ່ອຍມາກິບເນີ. ອັນນີ້ຜົມມາຍຸມາຍາກອ້າຍນີ້ລູກ. ບົວ ເອີ ນີ້ແບບນີ້ນີ້ ໂອ້ ນີ້ ຖ້າເປັນແບບນີ້ນີ້ກິບກໍງາມເນາະ. ນີ້ ໂທໄປໜ້ອຍເນາະ ນີ້ເຄື່ອງນຸ່ງກໍມາຍຸມາຍາ ຜົມ ດູຜົມ ປາໂທ. ນີ້ຫວີຜົມ ແລ້ວກໍເອົາອັນນີ້ມັດຜົມເນີ ເອົາ. ອົານີ້ມັດຜົມ ແລ້ວກະເອົາກິບຫັ້ນມາກິບ. ຈື່ຕິອ້າຍວ່າ ຈື່ບໍ່? ມາ ເກັບໂຕນີ້ໃສ່ຊາ ເກັບໂຕນີ້ໃສ່ຊາ ມ້ຽນວະ. ເນີ ຊັ້ນອ້າຍກັບກ່ອນເນີ. ເບິ່ງ ສະບາຍດີເບິ່ງ ສະບາຍດີເບິ່ງ ສະບາຍດີ. ໂດຍ ສະບາຍດີເບິ່ງ ເປັນຈັ່ງໃດ ສະບາຍດີ ສະບາຍດີ. ສະບາຍດີ ສະບາຍດີວີ ສະບາຍດີ. ບໍ່ໃຫ້ກິນຂະໜົມແຫຼະ ບໍ່ໃຫ້ກິນຂະໜົມແຫຼະ ບໍ່ສະບາຍດີນະ. ສະບາຍດີເບິ່ງ ສະບາຍດີ ຈະໃຫ້ກິນຂະໜົມເອົາ ເອົາ ສະບາຍດີເອົາ. ເອົາ ເອົາ ອ້າຍກັບກ່ອນເດີ ຊັ້ນເດີ. ບາຍບາຍເບິ່ງ ບາຍບາຍເບິ່ງ ກິນນີ້ເບິ່ງ ບາຍບາຍ ບາຍບາຍເບິ່ງລູກ ບາຍບາຍເບິ່ງ. ພີ່ນ້ອງເອີຍ ມອມແມມ ຜົມມາຍຸມາຍະ ບໍ່ຮູ້ວ່າຊິເປັນຈັ່ງໃດ. ເບິ່ງແລ້ວເປັນຕາດູໂຕນ. ໂອເຄ ຊັ້ນນ້ອງກັບກ່ອນເດີເອື້ອຍເດີ. ກັບດີ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ນາງສະບາຍດີນະ ສະບາຍດີບ້ານ. ສະບາຍດີນະ. ປາໂທ້ ພີ່ນ້ອງເນາະ ກະຢາກມາຍຸມາຍະໜ້ອຍໜຶ່ງພີ່ນ້ອງ. ກໍຄືມາໃນເຮືອນ ແລ້ວກະມີຍາດຕິພີ່ນ້ອງແຫຼະ ແລ້ວກະມີເດັກນ້ອຍເພິ່ນມາເບິ່ງກະຫຼາຍຄົນຢູ່ພີ່ນ້ອງເອີຍເນາະ. ກະຄືໃນຄລິບນີ້ຄູດອຍລືມຫວີພີ່ນ້ອງ ດຽວຄູດອຍຈະໄປຊື້ຫວີມາໃຫ້ຕື່ມຫັ້ນນະ ເພາະວ່າເມື່ອກີ້ຄູດອຍໄປຖາມຢູ່ຮ້ານ ຮ້ານໜຶ່ງຫັ້ນມັນບໍ່ມີ ແລ້ວກະຄູດອຍວ່າຈະໄປຖາມອີກຮ້ານ ແລ້ວກະຄູດອຍລືມພີ່ນ້ອງເອີຍເນາະ. ກະມື້ນີ້ທັງໝົດທັງມວນໂຕນີ້ຄູດອຍຊື້ມາກະໝົດຢູ່ 1 ລ້ານປາຍໜ້ອຍໜຶ່ງພີ່ນ້ອງເນາະ. ຖ້າເປັນເງິນບາດນີ້ກະປະມານ 1600 ບາດພີ່ນ້ອງເອີຍເນາະ. ກະຄືຜູ້ໃຫຍ່ໃຈບຸນເພິ່ນຝາກມາ 2000 ບາດເນາະ. ແລ້ວກະຍັງເຫຼືອປະມານ ຍັງເຫຼືອ 400 ບາດພີ່ນ້ອງເນາະ. 400 ບາດກໍບໍ່ຮອດ 300 ປາຍແກ່ ແຕ່ວ່າໄລ່ເປັນ 400 ເລີຍຊະເນາະ. ຍັງຢູ່ 400 ບາດ ກໍຄືດຽວເຮົາກໍເອົາໄປໃຊ້ອັນອື່ນ ຢ່າງເຊັ່ນກໍຄືຈະຈ້າງເນາະ ຈະຈ້າງຄົນທີ່ວ່າໄປທາງບ່ອນທີ່ວ່າຈະເຮັດເຮືອນນັ້ນແຫຼະພີ່ນ້ອງເນາະ. ເພາະວ່າບ່ອນທີ່ດິນທີ່ວ່າເຮົາຈະສ້າງເຮືອນໃຫ້ກັບນ້ອງບົວນ້ອງບີນັ້ນ ກໍຄືຕອນນີ້ມັນເປັນປ່າພີ່ນ້ອງ. ແລ້ວກະເຮົາຖ້າແມ່ນ້ອງບົວແມ່ນ້ອງບີນີ້ມາ ກໍຄືແມ່ນ້ອງບົວກັບແມ່ນ້ອງບີນີ້ວ່າຍັງຖ້າເງິນເດືອນອອກກ່ອນ ເພາະວ່າເພິ່ນໄປເຮັດ ແລ້ວກະປະມານວັນທີ 30 ຫຼືວ່າວັນທີ 1 ວັນທີ 2 ຂອງເດືອນ 4 ນີ້ ເງິນເດືອນຊິອອກເນາະ. ຖ້າຫາກວ່າກັບດຽວນີ້ກໍຄືຍັງບໍ່ໄດ້ເງິນເດືອນຫັ້ນນະພີ່ນ້ອງເນາະ. ກໍເລີຍຖ້າໃຫ້ເງິນເດືອນອອກກ່ອນ ຫຼັງຈາກເງິນເດືອນອອກແລ້ວກໍຮັບເງິນເດືອນ ແລ້ວກໍຈຶ່ງຈະກັບມາຫັ້ນນະພີ່ນ້ອງ. ແລ້ວກໍຖ້າຫາກວ່າເຮົາຖ້າແມ່ນ້ອງບົວແມ່ນ້ອງບີມາ ແລ້ວກໍຈຶ່ງຊິທາງບ່ອນເຮັດຫໍເຮັດເຮືອນຫັ້ນນະ ມັນກໍແຮງຈະດົນຫັ້ນນະພີ່ນ້ອງເນາະ. ຄູດອຍກໍເລີຍວ່າຈະເອົາເງິນສ່ວນທີ່ເຫຼືອໂຕນີ້ຫັ້ນນະເນາະ ແລ້ວກໍໄປຮັບຈ້າງ ກໍຄືຊາວບ້ານເພິ່ນເນາະ ກໍຄືໄປທາງ ແລ້ວກໍເຮັດເປັນກອງເປັນກອງໄວ້ຫັ້ນນະ ແລ້ວກໍມັນແຫ້ງ ແລ້ວກໍຈູດ ພີ່ນ້ອງເອີຍເນາະ. ເພາະວ່າເຮົາຈະທາງປະ ຈະບໍ່ເຮັດເປັນກອງເປັນກອງ ແລ້ວກໍຈູດ ມັນກໍຊິບໍ່ໄໝ້ໝົດຫັ້ນນະເນາະ. ເຮົາກໍຈ້າງ ແລ້ວກໍໃຫ້ເຂົາທາງ ຫຼັງຈາກທາງແລ້ວກໍເຮົາກໍມາເຄ່ຍໃຫ້ມັນຢູ່ເປັນບ່ອນເປັນບ່ອນ ຫຼືວ່າເຄ່ຍໃຫ້ມັນເປັນກອງເປັນກອງຫັ້ນນະເນາະ. ກະຈະປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍ ກະຄືຊື້ເຂົ້າຂອງ ຊື້ຂອງຄົບຂອງກິນໄປໃຫ້ກັບນ້ອງບົວນ້ອງບີ ເຊິ່ງວ່າເປັນເງິນຂອງຜູ້ໃຫຍ່ໃຈບຸນເນາະ ຊື່ວ່າພີ່ທົນເນາະ ເຊິ່ງວ່າເປັນຄົນໄທ ແຕ່ວ່າໄປສ້າງຄອບຄົວ ໄປຢູ່ທີ່ສະຫະລັດອາເມລິກາເນາະ. ກະສຸດທ້າຍນີ້ກະຂໍໃຫ້ຜູ້ໃຫຍ່ໃຈບຸນເພິ່ນເນາະ ຊື່ວ່າພີ່ທົນ ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທັງສຸຂະພາບ ແລ້ວກະລ່ຳລວຍທັງເງິນຄຳເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງປາດຖະໜາເນາະ. ສິ່ງທີ່ວ່າສຳຄັນເນາະ ກະຂໍໃຫ້ອາຍຸຍືນຍາວ ຢູ່ຮອດເປັນ 100 ປີ ເປັນ 1000 ປີເນາະ. ສາທຸພີ່ນ້ອງເອີຍເນາະ. ກະຈະປະມານນີ້ສຳລັບຄລິບນີ້ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ຫາກວ່າທ່ານໃດເຂົ້າມາແລ້ວກະຢ່າລືມກົດໄລກົດແຊເນາະ ແລ້ວກະເບິ່ງໂຄສະນາ ເພື່ອທີ່ວ່າຈະເປັນກຳລັງໃຈໃຫ້ກັບຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະພີ່ນ້ອງ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.